ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ໄດ້ຮັບການຊ່ວຍເຫຼືອປັບປຸງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງຈາກລັດຖະບານຍີ່ປຸ່ນ ລວມມູນຄ່າການກໍ່ສ້າງ 2.5 ຕື້ເຢນ. ພິທີມອບຮັບໂຄງການກໍ່ສ້າງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ທີ່ຄະນະວິສະວະກຳສາດ ເປັນກຽດເຂົ້າຮ່ວມຂອງຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຊືໂຕມຸ ໂຄອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີການນຳຈາກມະຫາວິທະຍາໄລແຫ່ງຊາດ, ອົງການໄຈກ້າປະຈຳລາວ, ພະນັກງານ, ຄູອາຈານ ຄະນະວິສະວະກຳສາດເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ສຸລິພັນ ກັນນິຖາ ຄະນະບໍດີຄະນະວິສະວະກຳສາດໃຫ້ຮູ້ວ່າ ໂຄງການກໍ່ສ້າງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ທີ່ຄະນະວິສະວະກຳສາດ ໄດ້ດຳເນີນການປັບປຸງ ແລະ ຍົກລະດັບສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ເພື່ອການສຶກສາ, ການຄົ້ນຄວ້າທາງດ້ານວິສະວະກຳສາດ ແລະ ເຕັກໂນໂລຊີ ໃຫ້ແກ່ອາຈານ ແລະ ນັກສຶກສາພາຍໃນຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ໂຄງການປະກອບມີອາຄານທົດລອງສອງຫຼັງ ພ້ອມດ້ວຍອຸປະກອນທົດລອງຫຼາຍກວ່າ 250 ລາຍການ ເຊັ່ນ ອາຄານຫຼັງທີ 1 ເປັນອາຄານຫ້ອງທົດລອງທາງດ້ານວິສະວະກຳ ມີສາມຊັ້ນ, ມີຫ້ອງທົດລອງ ແລະ ເຄື່ອງມືທົດລອງທີ່ທັນສະໄໝ ເພື່ອນຳໃຊ້ປະກອບການຮຽນການສອນ, ການປະຕິບັດຕົວຈິງ ແລະ ການຄົ້ນຄວ້າວິໄຈໃຫ້ຫົກພາກວິຊາ. ສ່ວນອາຄານຫຼັງທີ 2 ເປັນສູນວິສະວະກຳເພື່ອການພັດທະນາແບບຍືນຍົງ ມີສອງຊັ້ນ. ພາຍໃນອາຄານປະກອບດ້ວຍເຄື່ອງມືທົດລອງທັນສະໄໝ ນຳໃຊ້ສຳລັບການຄົ້ນຄວ້າວິໄຈ ຈຳນວນເກົ້າຫ້ອງ ເຊັ່ນ ຫ້ອງທົດລອງທາງດ້ານເຄມີ, ຫ້ອງທົດລອງລັງສີວິທະຍາ, ຫ້ອງທົດລອງກ້ອງຈຸລະທັດອີເລັກໂຕນິກ, ຫ້ອງທົດລອງໄຟຟ້າແຮງສູງ, ຫ້ອງທົດລອງການຂຶ້ນຮູບສາມມິຕິ ແລະ ອື່ນໆ. ການເປີດນຳໃຊ້ໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນໃນຄັ້ງນີ້ ຖືເປັນສັນຍະລັກຂອງການລົງທຶນອັນເລິກເຊິ່ງຕໍ່ກັບໜໍ່ແໜງວິສະວະກອນໃນອະນາຄົດຂອງລາວ. ອາຄານເຫຼົ່ານີ້ຈະເປັນສູນກາງຂອງນະວັດຕະກຳ, ການຮຽນຮູ້, ການຮ່ວມມື ແລະ ສ້າງຄວາມເຂັ້ມແຂງໃຫ້ນັກສຶກສາ ແລະ ຄະນະວິຊາຂອງຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ເຄື່ອງທົດລອງທີ່ຫັນເປັນທັນສະໄໝເຫຼົ່ານີ້ ຈະກາຍເປັນພື້ນຖານໂຄງລ່າງທີ່ຈຳເປັນ ເພື່ອກໍ່ສ້າງນັກວິສະວະກອນໄວໜຸ່ມໃຫ້ມີຄຸນນະພາບ, ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດລາວ.